ທ່ານເຈົ້າຄອງນະຄອນຫຼວງວຽງຈັນໄດ້ຕ້ອນຮັບການນຳ ແລະ ຄະນະນຳກິລາຈາກບັນດາກະຊວງ, ອົງການ, ແຂວງໃນທົ່ວປະເທດ ເຂົ້າສູ່ງານມະຫະກຳກິລາແຫ່ງຊາດຄັ້ງທີ 12. ພິທີຕ້ອນຮັບ ແລະ ພົບປະການນຳຄະນະນຳກິລາຈາກບັນດາກະຊວງ, ແຂວງທົ່ວປະເທດ ແລະ ຮັບການອຸປະຖຳຈາກບັນດາແຂວງ, ບໍລິສັດ, ຫ້າງຮ້ານ ເຂົ້າສູ່ງານມະຫະກຳກິລາແຫ່ງຊາດຄັ້ງທີ 12 ຈັດຂຶ້ນໃນວັນທີ 14 ພະຈິກ 2025 ນີ້ ຢູ່ນະຄອນຫຼວງວຽງຈັນ. ໃຫ້ກຽດຕ້ອນຮັບ ແລະ ຮັບອຸປະຖຳໂດຍທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ທັງເປັນປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ໂດຍມີບັນດາເລຂາພັກແຂວງ, ຮອງເລຂາພັກແຂວງ, ຮອງເຈົ້າແຂວງ, ຄະນະຮັບຜິດຊອບລະດັບຊາດ, ຫົວໜ້າພະແນກສຶກສາທິການ ແລະ ກິລາຈາກ 17 ແຂວງໃນຂອບເຂດທົ່ວປະເທດ ແລະ ພາກສ່ວນກ່ຽວຂ້ອງ. ໂອກາດນີ້ ທ່ານ ອາດສະພັງທອງ ສີພັນດອນ ໄດ້ຕາງໜ້າໃຫ້ຄະນະຮັບຜິດຊອບລະດັບຊາດ ຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ສະແດງຄວາມຊົມເຊີຍ ແລະ ຍິນດີຕ້ອນຮັບບັນດາການນຳຂັ້ນແຂວງ, ການນຳຂັ້ນກະຊວງ ທີ່ໄດ້ມາຮ່ວມງານໃນຄັ້ງນີ້ ກໍຄືນຳພາຄະນະນັກກິລາມາຮ່ວມແຂ່ງຂັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ເຊິ່ງຕະຫຼອດໄລຍະຜ່ານມາ ການນຳຂອງນະຄອນຫຼວງວຽງຈັນ ພ້ອມດ້ວຍປະຊາຊົນບັນດາເຜົ່າຊາວນະຄອນຫຼວງວຽງຈັນ ໄດ້ມີຄວາມພາກພູມໃຈ, ກະຕືລືລົ້ນ ແລະ ຮ່ວມໄມ້ຮ່ວມມືກັບບັນດາກະຊວງທີ່ກ່ຽວຂ້ອງ, ໂດຍສະເພາະກະຊວງສຶກສາທິການ ແລະ ກິລາ ແລະ ໄດ້ຮັບການຊຸກຍູ້ອຸປະຖຳຈາກພາກທຸລະກິດ, ຜູ້ປະກອບການ ເພື່ອຫ້າງຫາກະກຽມດ້ານຕ່າງໆ. ມາຮອດປັດຈຸບັນແມ່ນໄດ້ສຳເລັດ ແລະ ມີຄວາມພ້ອມ 100 ສ່ວນ 100 ໃນການຈັດງານມະຫະກຳກິລາຄັ້ງນີ້. ໂອກາດນີ້ ທ່ານ ອາດສະພັງທອງ ສີພັນດອນ ໄດ້ກ່າວສະແດງຄວາມຂອບໃຈຕໍ່ທຸກພາກສ່ວນ, ທັງສູນກາງ ແລະ ທ້ອງຖິ່ນ, ບັນດາບໍລິສັດ, ຫ້າງຮ້ານ, ຜູ້ປະກອບການທັງພາກລັດ ແລະ ເອກະຊົນ ທີ່ໄດ້ຕັ້ງໜ້າປະກອບສ່ວນອຸປະຖຳ, ຊຸກຍູ້ ແລະ ປະກອບສ່ວນເຮັດໃຫ້ງານມະຫະກຳກິລາແຫ່ງຊາດຄັ້ງນີ້ ດຳເນີນໄປໄດ້ຢ່າງຈົບງາມ ແລະ ມີໝາກຜົນສຳເລັດຕາມລະດັບຄາດໝາຍ.